ສະບາຍດີ ຕອນເດິກໆ FC ແຟນຄລັບ ມາພົບມາພໍ້ກັນເນາະ. ມາມື້ນີ້ກໍມາຄ່ອນຂ້າງວ່າເດິກໆ ດື່ນໆ ແດ່ທຸກຄົນເອີຍ ເພາະວ່າຫຍັງ ມື້ນີ້ກໍຕິດພາລະກິດໝົດມື້ ອອກໄປຊ່ວຍວຽກຊ່ວຍງານຢູ່ທາງຮ້ານແດ່ ໄປແປງເຄື່ອງ ແປງອັນນ່າ ເຄື່ອງປີ້ງຂະໜົມປັງມັນພັງມັນເພ ເຮົາກໍແປງໃໝ່ຮຽບຮ້ອຍລະ. ກັບມາມື້ແລງນີ້ກໍພາກັນມາລ້າງລັອກລ້າງລົດ ກິນເຂົ້າກິນນ້ຳ ຊົ່ວຊິໄດ້ພັກຜ່ອນ ແລ້ວກໍມານັ່ງເຮັດ ນີ້ ອັນຢູ່ທາງດ້ານໜ້ານີ້ທຸກຄົນ ຖ້າຜູ້ໃດອາຍຸປະມານ 30 ຂຶ້ນໜ້າ ແລ້ວກໍຈະຮູ້ ໂຕນີ້ມັນໝາຍເຖິງວ່າຈັ່ງໃດ. ເຮົາຢູ່ບ້ານນອກຄອກນາ ທຸກຄົນກໍຈະໄດ້ເຮັດແບບນີ້ແຫຼະເນາະ. ແຕ່ວ່າເປົ້າໝາຍທີ່ຂ້ອຍເຮັດໃນຄັ້ງນີ້ນີ້ ບໍ່ໄດ້ຊິເອົາໄປໄຕ້ຢູ່ໃນເຮືອນໃນຊານແຕ່ຢ່າງໃດດອກ ເພາະວ່າມັນເປັນປາງບຸນໃຫຍ່ເນາະ ເຂົາເອີ້ນວ່າບຸນອອກພັນສາປະວໍລະນາ. ມັນຊິມີເທດສະການໜຶ່ງຢູ່ທາງຝັ່ງລາວ ໂດຍສະເພາະຢູ່ທາງຟາກຝັ່ງຂອງຫຼວງພະບາງ ເມືອງມໍລະດົກໂລກ ເຂົາເຈົ້າກໍຊິພາກັນເນາະ ເຂົາເຈົ້າກໍຊິພາກັນເຮັດໂຄມໄຟ ເທດສະການໂຄມໄຟ ເຮັດເຮືອໄຟໃສ່ໜ້າເຮືອນໃຜມັນ ເຮັດເຮືອໄຟຕາມວັດຕາມວາ ຕາມລຽບແຄມແມ່ນ້ຳຂອງເຫຼົ່ານີ້ເປັນຕົ້ນ. ເຊິ່ງຂ້ອຍກະໄດ້ເຮັດນຳໝູ່ທ່ານຜູ້ຊົມ ແຕ່ວ່າຂ້ອຍບໍ່ເຮັດເປັນເຮືອໄຟເນາະ ຂ້ອຍບໍ່ມີອຸປະກອນ ຂ້ອຍບໍ່ມີຕົ້ນກ້ວຍ ບໍ່ມີຕົ້ນໄຜ່ ຂ້ອຍກໍເລີຍຄິດອອກ ເອົາກ້ອງ M100 ນີ້ແຫຼະມາເຮັດເປັນຕະກຽງ ແລ້ວຂ້ອຍກໍຊິເອົາໄປຢາຍໆໃສ່ຕາມອັນນ່າ ຮົ້ວເຮືອນຂ້ອຍນີ້ແຫຼະ ນີ້ໆ ນີ້ ຂ້ອຍຊິເອົາໄປຢາຍຕາມນີ້ແຫຼະ ເຫັນບໍ່? ຂ້ອຍຊິເອົາຢາຍໄປຕາມເປົ້າໝາຍຂ້ອຍ ຂ້ອຍຊິເອົາໃຫ້ມັນໄດ້ປະມານ 15 ອັນ ແຕ່ລະຫົວເສົາອັນນີ້ນະ ເຫັນບໍ່? ຫົວເສົາມັນມີພຸ້ນບໍ່? ເລີ່ມຈາກເຮືອນເຮົາບໍ່? ຂ້ອຍຊິໃສ່ເທິງໄປໜຶ່ງ ສອງ ສາມ ແລ້ວກໍສີ່ໃສ່ຫົວເສົາເທິງນີ້ເລີຍ ແລ້ວຂ້ອຍກໍຊິເອົາຢາຍໃສ່ລຸ່ມມັນມາເນາະ ເປັນຫວ່າງມາ ສີ່ ຫ້າ ຫົກ ເຈັດ ແປດ ເປັນຫວ່າງມາ. ແລ້ວຝັ່ງນີ້ກໍເຊັ່ນດຽວກັນ ເຫັນບໍ່? ຝັ່ງນີ້ນະ ຝັ່ງນີ້ກໍຊິເຮັດຄືກັນເລີຍ ຢາຍຕາມຫົວເສົາອັນໜຶ່ງ ອັນໜຶ່ງ ອັນໜຶ່ງມາໃສ່ ແລ້ວກໍທາງລຸ່ມຫັ້ນກໍຢາຍຕາມຫວ່າງ ຕາມຫວ່າງມາ ກໍຢູ່ຫັ້ນ 8 9 10 11 12 13 ຢູ່ຫັ້ນແປດເນາະ 9 10 11 12 13 13 ອັນ ທັງໝົດຄືຕ້ອງໄດ້ 13 ອັນ ແລ້ວມັນຈະຕ້ອງອອກມາສວຍງາມ ໄຕ້ປຶບ ມື້ອື່ນນີ້ ຄັນມື້ອື່ນຕອນແລງໄຕ້ແລ້ວ ຂ້ອຍກໍຊິໄປຢູ່ທາງດ້ານນອກ ຖ່າຍຄລິບໃຫ້ທຸກຄົນເບິ່ງເນາະ. ອັນນີ້ເປົ້າໝາຍ ປົກກະຕິແລ້ວເຮົາຕ້ອງໃຊ້ທຽນ ແຕ່ບັດນີ້ຂ້ອຍມາຄິດໄລ່ແລ້ວ ອັນໜຶ່ງໃສ່ທຽນ ອັນໜຶ່ງເອົາທຽນມາໄຕ້ ອັນໜຶ່ງເຮົາເຮັດເປັນຕະກຽງແບບນີ້ ຕະກຽງແບບນີ້ນະ ມັນຈະປະຢັດກວ່າ ແລະ ມັນຈະທົນທານ ລົມພັດກໍບໍ່ຄ່ອຍດັບເນາະ. ເຮົາເອົານ້ຳມັນໃສ່ ແລະ ເຮົາບໍ່ຈຳເປັນຕ້ອງໃສ່ຫຼາຍນ້ຳມັນເນາະ. ນີ້ ນ້ຳມັນເຮົາໃສ່ປະມານນີ້ ບໍ່ຮອດຂໍ້ມືໜຶ່ງດອກ ໃສ່ນີ້ແຫຼະ ປະມານນີ້ບໍ່ ຄວາມສູງນິ້ວມືໜຶ່ງ ແລ້ວມັນກໍຊິດູດຊຶມຂຶ້ນມາຮອດນີ້ ເຮົາກໍໄຕ້ຢູ່ນີ້ ເນຍ ນີ້ແຫຼະຕະກຽງເຈົ້າພາຍຸທີ່ເຂົາເອີ້ນນະ ແຕ່ວ່າເຮົາເອົາກ້ອງ M100 ມາເນາະ. ເອົາ ນີ້ແຫຼະ ກ່ອນນອນເອົາມາຝາກເອົາມາຕ້ອນທຸກຄົນສ່ຳນີ້. ມື້ອື່ນນີ້ກໍຊິເລີ່ມໄຕ້ແລ້ວ ມື້ອື່ນມື້ຮືນີ້ເນາະ ມາລອງເບິ່ງວ່າມັນຊິເປັນ ຄັນວ່າກໍລະນີວ່າມີຫຼາຍ ຂ້ອຍກໍຊິໄຕ້ໃສ່ພີ້ນະ ເຫັນບໍ່ ທາງຫຼັງນີ້ເປັນປ່າເນາະ ຂ້ອຍກໍຊິໄຕ້ຢາຍມາໃສ່ນີ້ປະມານສາມອັນສີ່ອັນ ແລ້ວກໍຢາຍອ້ອມໄປທາງຫຼັງພຸ້ນຕື່ມ. ລໍຖ້າວ່າຂ້ອຍໄປຊອກກ້ອງ M100 ມາໄດ້ຫຼາຍສ່ຳໃດ ແລ້ວຂ້ອຍກໍຊິເຮັດສ່ຳນັ້ນ ໃຫ້ທຸກຄົນມາລຸ້ນກັນເບິ່ງວ່າມື້ອື່ນນີ້ມັນເປັນແນວໃດເນາະ. ສຳລັບຄລິບນີ້ຝາກໄວ້ກ່ອນນອນສ່ຳນີ້ລະເດີ. ເອົາ ບາຍບາຍ.